ສະບາຍດີ ຍິນດີຕ້ອນຮັບເຂົ້າກັບ Channel ວອນ ມ່ວນຊື່ນໂຮແຊວ ເຊິ່ງມີເຈົ້າຂອງ Channel ໜ້າຕາດີທີ່ສຸດໃນສາມໂລກ. ເຊິ່ງ Channel ນີ້ຈະສ້າງມາເພື່ອຄວາມບັນເທີງໂດຍສະເພາະ ແຕ່ວ່າສອດແຊກໄປດ້ວຍສາລະໜ້າຮູ້ ບໍ່ວ່າຈະເປັນ everything Jingle Bell ທຸກສິ່ງທຸກຢ່າງ ລວມໄວ້ໃນ Channel ນີ້. ຖ້າຫາກວ່າຜູ້ໃດມັກເນາະ ສາມາດກົດຕິດຕາມ, ກົດ Subscribe ແລະ ກົດກະດິ່ງທາງດ້ານຂວາມື ກຣິ້ງໆ ເພື່ອຈະບໍ່ຜິດພາດເນາະ ແລະ ກໍຈະບໍ່ພາດໃນຄລິບຕໍ່ໄປນະຈ້າ. Channel ວອນ ມ່ວນຊື່ນໂຮແຊວ ຢູຮູ! ວອນເຊື່ອວ່າຫຼາຍໆຄົນເນີ້ຍຈະຕ້ອງມັກ ຄືຄົນໂຕຫອມ ແລະ ມີຄວາມຫຼົງໃຫຼໃນການແບບໃຊ້ນ້ຳຫອມ. ແຕ່ວ່າມື້ນີ້ວອນຊິມາແນະນຳວິທີການເບິ່ງວ່າແທ້ປອມເນີ້ຍມັນເບິ່ງກັນບ່ອນໃດ. ມາ ໄປເບິ່ງກັນໄດ້ເລີຍ. ເອົາລະ ມື້ນີ້ວອນຈະມາໄຂຂໍ້ຂ້ອງໃຈລະຫວ່າງຄົນທີ່ຢາກຈະຊື້ນ້ຳຫອມ ຢາກມີການເລືອກຊື້ນ້ຳຫອມ ແຕ່ວ່າຍັງບໍ່ໝັ້ນໃຈ ອັນໃດຂອງແທ້ ອັນໃດຂອງປອມ ມັນມີວິທີເບິ່ງແບບໃດ. ແຕ່ວ່າກ່ອນຈະມາເຂົ້າເບິ່ງວິທີການເບິ່ງນ້ຳຫອມ ເຮົາຈະມາເວົ້າເຖິງສ່ວນປະສົມຂອງນ້ຳຫອມກັນກ່ອນເນາະ. ນ້ຳຫອມຂອງແທ້ນີ້ມັນຈະມີ EDT ກັບ EDP ຫຼາຍໆຄົນຍັງມີຄວາມງົງວ່າ ເຮີ້ຍ EDT ກັບ EDP ນີ້ມັນແຕກຕ່າງກັນບ່ອນໃດ? EDP ກໍໝາຍເຖິງ Eau de Parfum ເນາະ ແລ້ວກໍ EDT ໝາຍເຖິງ Eau de Toilette ເຊິ່ງໂຕທີ່ເປັນ Perfume ເນີ້ຍ ມັນຈະ ກິ່ນຈະຟຸ້ງຈະຫອມເນາະ ຕິດທົນກວ່າ EDT ເນາະ ມັນຈຶ່ງລາຄາແພງກວ່າ. ໜຶ່ງ ແຕກຕ່າງກັນທີ່ຄວາມເຂັ້ມຂຸ້ນຂອງນ້ຳຫອມ, ສອງ ຄືແຕກຕ່າງກັນທີ່ລາຄາ. ແລ້ວນ້ຳຫອມເນີ້ຍຈະມີຢູ່ສາມ layer. ສາມ layer ແບບໃດ? ຖ້ານ້ຳຫອມເປັນ EDP ເນີ້ຍ ສີດໄປຄັ້ງແລກປຶບເນີ້ຍ ກິ່ນມັນຈະຟຸ້ງ ກິ່ນມັນຈະພຸ່ງອອກກິ່ນແຮງ, ແຕ່ວ່າພໍ layer ທີສອງ ກິ່ນຈະ drop ລົງເນາະ ຈະອ່ອນລົງ. Layer ທີສາມນີ້ສຳຄັນ ຄືນ້ຳຫອມເນີ້ຍ layer ທີສາມ ຄືຈະເປັນນ້ຳຫອມກິ່ນຂອງມັນແທ້ໆເລີຍ ແລະ ຈະຕ້ອງຕິດທົນເບິດມື້ເນາະ. ນ້ຳຫອມເອງຈະມີຢູ່ຫຼາຍປະເທດ ກໍຄືຫຼັກໆກັນເລີຍ ຝຣັ່ງເນາະ ແລ້ວກະມີອີຕາລີ ແລ້ວກະຈະມີຂອງເມກາ. ເຊິ່ງເມກາດັງກໍຄືຈະເປັນ CK ເນາະ Calvin Klein ເຊິ່ງວ່າ CK ນີ້ຈະເປັນນ້ຳຫອມ unisex ແຕ່ວ່າເລື່ອງກິ່ນນີ້ຖາມວ່າຫອມບໍ່? ຫອມ, ແຕ່ວ່າເລື່ອງຄວາມຕິດທົນກໍຢູ່ໄດ້ແຄ່ລະດັບໜຶ່ງເນາະ. ມາເວົ້າເຖິງສ່ວນປະສົມນ້ຳຫອມກັນບາດນີ້. ສ່ວນປະສົມຂອງນ້ຳຫອມມີຫຍັງແດ່? ເປັນຫຍັງນ້ຳຫອມລາຄາແພງ? ມັນຄືແພງແທ້ແມ່ນບໍ່? ນ້ຳຫອມລາຄາແພງມັນຈະມີສ່ວນປະສົມທີ່ວ່າຫຼັກໆ ແລ້ວກໍພິເສດເນາະ ຢູ່ສອງໂຕ ກໍຄື ສ່ວນປະສົມທີໜຶ່ງກໍຈະເປັນນ້ຳມັນເນາະ ໃນກະເພາະປາວານ ເຊິ່ງໂຕເນີ້ຍຈະເປັນສ່ວນປະສົມທີ່ຫຼັກ ແລ້ວກໍມີລາຄາແພງຫຼາຍ ເຊິ່ງຈະມີສ່ວນປະສົມໃນນ້ຳຫອມອີກໂຕທີໜຶ່ງ ແລະ ໂຕທີສອງກໍຄືຟີໂຣໂມນ. ຟີໂຣໂມນແມ່ນຫຍັງ? ຟີໂຣໂມນກໍຄືຈະບໍ່ມີສີ ບໍ່ມີກິ່ນ ບໍ່ມີລົດຊາດເນາະ ແລ້ວກໍປະສົມໄປໃນນ້ຳຫອມ ເຊິ່ງມັນຈະຊ່ວຍໃນການດຶງດູດເພດຕົງກັນຂ້າມເນາະ. ເວົ້າກັນແລ້ວເຖິງຂະໜາດນີ້ ເຮົາມາເບິ່ງວິທີການເບິ່ງກັນກ່ອນວ່າ ເຮີ້ຍ ແທ້ປອມເບິ່ງກັນຈັ່ງໃດເນາະ. ມື້ນີ້ຈະຫຍິບຍົກມາເປັນ Chanel ເນາະ ແບຣນຂອງ Chanel Chance. ມື້ນີ້ຈະເວົ້າເຖິງເປັນສີຂຽວ. ສີຂຽວກິ່ນແບບໃດ? ສີຂຽວກິ່ນຫອມອອກແບບເຊັກຊີນິດໆ ແລະ ມີຄວາມປະສົມຂອງກິ່ນສະປອດໜ້ອຍໆເນາະ ຈະແຕກຕ່າງກັນກັບສີບົວ. ວິທີການເບິ່ງກໍຄືບໍ່ຍາກເລີຍ. ຂອງແທ້ເນີ້ຍຈະມີລະຫັດຢູ່ກົ້ນກ່ອງແບບນີ້ເນາະ ລະຫັດເຫັນບໍ່? ລະຫັດມັນຈະຂຽນວ່າ 2301 ແບບນີ້ເນາະ. ເຊິ່ງລະຫັດເນີ້ຍມັນດີບ່ອນໃດ? ລະຫັດຂອງແທ້ລະຫວ່າງກ່ອງກັບແກ້ວຈະຕ້ອງຕົງກັນ. ເຊິ່ງ Chance ນີ້ຈະແຕກຕ່າງກັນກັບໂຕອື່ນ ຄືຈະຕ້ອງຍິງບາໂຄດ ຫຼືວ່າຍິງເລເຊີເຂົ້າໄປ ຝັງເຂົ້າໄປໃນແກ້ວນີ້ເລີຍ. ລະຫັດແກ້ວກັບລະຫັດກ່ອງມັນຈະຕ້ອງຕົງກັນເນາະ ກໍຄືກັນນັ້ນເອງ. ຄືນ້ຳຫອມເນີ້ຍ ລະຫວ່າງຂອງແທ້ຂອງປອມຈະແຕກຕ່າງກັນຢູ່ທີ່ ອັນດັບແລກເລີຍ ຄືກ່ອງເນີ້ຍ ບາງໂຕທີ່ວ່າມັນກັອບຄືມັນຈະເບິ່ງບໍ່ອອກ ແຕ່ວ່າດ້ວຍກິ່ນເນີ້ຍມັນຈະແຕກຕ່າງກັນຢູ່ແລ້ວ. ເພາະວ່າຂອງກັອບນະ ມັນຈະໃສ່ສ່ວນປະສົມຂອງແອລກໍຮໍເຂົ້າໄປຫຼາຍ ເຊິ່ງແອລກໍຮໍໃນນ້ຳຫອມຂອງກັອບເນີ້ຍ ມັນຈະມີສ່ວນປະສົມທີ່ວ່າແຮງ ແລະ ເວລາສີດເຂົ້າໄປໃນຜິວ ບາງຄົນທີ່ວ່າເປັນຜິວແພ້ງ່າຍກໍສາມາດແພ້ໄດ້ ເກີດອາການແພ້ໄດ້. ເລື່ອງກິ່ນນີ້ບໍ່ຕ້ອງເວົ້າເຖິງ ຄືແຕກຕ່າງກັນແນ່ນອນເນາະ. ກິ່ນກໍຄືແບບສີດໄປກໍຄືແອລກໍຮໍມັນຈະຟຸ້ງຟ້ານໄປເລີຍ ແລ້ວກໍຈະບໍ່ຕິດທົນນັ້ນເອງເນາະ. ຖ້າຫາກວ່າໃຜສົນໃຈເນາະ ຫຼືວ່າຢາກກົດຕິດຕາມ ສາມາດກົດ Subscribe ກົດກະດິ່ງເນາະ ເພື່ອຈະບໍ່ພາດໃນຄລິບຕໍ່ໄປເດີ. ເນາະ. ສຳລັບຄລິບໜ້າເນີ້ຍຈະມີຫຍັງ ດຽວຂໍເບິ່ງກ່ອນວ່າມີອີ່ຫຍັງແດ່. ແຕ່ວ່າຫຼັກໆເນີ້ຍ ບ້ານເຮົາກໍຄືຊ່ວງນີ້ຈະມີກະແສເລື່ອງມົງ. ຄລິບໜ້າເນີ້ຍ ຈະມາສອນວິທີການເບິ່ງມົງ MK ຫຼືວ່າໂຄຊເນາະ, ສິນຄ້າຂອງແທ້ຂອງປອມນີ້ມັນແຕກຕ່າງກັນຈັ່ງໃດເນາະ ຫຼືວ່າຂອງແທ້ຂອງປອມມັນແຕກຕ່າງກັນຢູ່ບ່ອນໃດ. ຖ້າຫາກວ່າໃຜເນາະ ຢາກກົດຕິດຕາມວອນ ຢ່າລືມກົດ Subscribe ກົດກະດິ່ງເພື່ອແຈ້ງເຕືອນໃນຄລິບຕໍ່ໄປ. ສຳລັບຄລິບນີ້ ວອນ ບາຍບາຍ ລາກ່ອນເດີ້. Channel ວອນ ມ່ວນຊື່ນໂຮເຊວ ຢູຮູ.